ມຊິໂທຫາທາງອາຈານເນາະ. ໂດຍ. ໂທຖາມລາວວ່າສະຫຼຸບໄດ້ມື້ໃດພີ່ນ້ອງ ໄມ້ຕອກຂອກຕາ ຖ້າວ່າໄດ້ແລ້ວເຮົາກໍຊິໄດ້ລວບລວມເງິນເນາະ. ໂດຍ. ວ່າເອົານຳໃຜແດ່ຈ່າຍນະ. ໂດຍ. ແຕ່ວ່ານຳບ່າວບຸນກໍ 19 ລ້ານນັ້ນແຫຼະ. ໂດຍ. ທາງບ່າວຕູນເພິ່ນມີມາເພີ່ມອີກບໍ່? ວານນີ້ບໍ່? ບໍ່ ວານຊືນນີ້ແລ້ວ. ວານນີ້ບໍ່ໄດ້ມີບໍ່? ໂດຍ. ມີແຕ່ມື້ຊືນເນາະ. ລ້ານໜຶ່ງບໍ່ມື້ນັ້ນ? 9 ແສນ. 9 ແສນ. ແຕ່ໃກ້ຊິຮອດລ້ານໜຶ່ງແລ້ວ. ເອົາ ພີ່ນ້ອງເອີຍ ມາບັດເຫັນຫັນຫຼັງແນມເບິ່ງຢູ່ ເພິ່ນເຮັດຫຍັງເດ້ເນາະ. ເພິ່ນຂຶ້ນເຮືອນໃໝ່ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ແຊວແຊວຢູ່ເນາະ ທາງນ້ອງປັອບກໍຢືນແນມຢູ່ແລ້ວກໍໄດ້ເນາະ. ເອົາ ພີ່ນ້ອງເອີຍ ໂອ້ຍເນາະ ເຂົ້າມາຫາລາວກ່ອນ ເລື່ອງໄມ້ເລື່ອງຕອກກະສັ່ງແລ້ວ ແຕ່ຍັງບໍ່ຮູ້ວ່າມື້ໃດພີ່ນ້ອງເອີຍເນາະ ໄດ້ມາ. ໂຕເນາະ ເອົາ ເປັນຈັ່ງໃດ ແນມຫຍັງນີ້? ແນມເຂົາເຈົ້າຂຶ້ນເຮືອນໃໝ່. ຂຶ້ນເຮືອນໃໝ່? ໂດຍ. ເພິ່ນຂຶ້ນເຮືອນໃໝ່ມື້ນີ້ບໍ່? ໂດຍ. ເນາະ ເຈົ້າບໍ່ໄດ້ໄປຂຶ້ນນຳເພິ່ນບໍ່? ບໍ່ໄດ້ໄປ. ຮະ? ບໍ່ໄດ້ໄປ. ເອົ້າ ຄືບໍ່ໄປ? ກິນບໍ່ໄດ້. ເປັນຫຍັງຄືກິນບໍ່ໄດ້? ເຮົາກິນຢາດີລົງຂາວເດ້. ກໍເລີຍກິນຫຍັງກໍບໍ່ໄດ້ເລີຍ ກໍເລີຍເບິ່ງຊື່ໆ. ເອົ້າ ກິນໝູກິນໄກ່ກິນຊີ້ນຫຍັງກໍບໍ່ໄດ້? ໂດຍ. ແບບກິນຫັ້ນກິນໄດ້ແມ່ນບໍ່ ແຕ່ວ່າຕ້ອງແບບ ເຮົາຕ້ອງປີ້ງໃຫ້ແຫ້ງ. ອໍ ຄະລຳ. ໂດຍ. ເປັນແຕ່ເຫິງລະ? ຫາກໍກິນ ຫາກໍກິນໄດ້ຊິປະມານຊິຮອດອາທິດໜຶ່ງແລ້ວ. ບໍ່? ໂດຍ. ກໍເລີຍໄດ້ແຕ່ແນມເບິ່ງ. ໃຜຈະໄປກິນແທນຊະ? ແມ່. ແມ່ບໍ່? ໂດຍ. ເພິ່ນຂຶ້ນແລ້ວແຕ່ເຊົ້າບໍ່? ໂດຍ. ເພິ່ນຂ້າງົວບໍ່? ບໍ່ຮູ້ຄືກັນ. ບໍ່ຮູ້. ຂ້າແບ້ສອງ. ຂ້າແບ້ສອງໂຕ. ຄືຊິປະມານຫັ້ນແຫຼະ ເພາະວ່າຂ້ອຍເຫັນ ແຕ່ຂ້ອຍບໍ່ຮູ້ຄືກັນ. ໂດຍ ຫຼັງໃຫຍ່ນີ້ຂຶ້ນແລ້ວພີ່ນ້ອງເນາະ. ໂດຍ. ໄປຊະ ເຮີ້ຍ ໝ່ອງແລ້ວແລ້ວບໍ່ ໝ່ອງອັນຕຽງເຈົ້ານະ? ແລ້ວແລ້ວ. ໄປນັ່ງພຸ້ນກ່ອນພີ່ນ້ອງເອີຍ. ໄດ້ແຕ່ຢືນແນມ ກິນຫຍັງບໍ່ໄດ້ດອກ. ໂດຍ ເນາະ. ໄດ້ແຕ່ມອງ. ເອົາ ຮົ່ມແດ່ຊ່ວງນີ້ເນາະ ຊ່ວງນີ້ຖືວ່າແດດມັນບັງຢູ່. ໂດຍ. ອັນນີ້ສວນຂີ້ດິນໃຊ່ບໍ່? ຮະ? ອັນນີ້ນະ. ອີຫຍັງເກາະ? ບໍ່ ສວນຂີ້ດິນໃຊ່ບໍ່? ເຫງົ້າອັນໜໍ່ໄມ້ນະ. ຖົມເອົາດິນ. ເອົາດິນຖົມເອົາ. ແມ່ນ. ໃຫ້ອັນວ່ານອນອອກບໍ່? ໂດຍ. ຖືວ່າແລ້ວຮຽບຮ້ອຍ. ໂດຍ. ປູນອນບາດນີ້ເນາະ. ນອນ ມັນຊິເຈັບຕົວນີ້ແຫຼະ ອັນພາກນີ້. ໂດຍ. ແລ້ວມື້ນັ້ນເລີຍລະວ່າ? ໂດຍ ແລ້ວມື້ຫັ້ນເລີຍ. ອັນນີ້ເພິ່ນຂຶ້ນເຮືອນໃໝ່ເນາະ. ໂດຍ. ຄົນ ອັນນີ້ຄົນເລີ່ມເມືອແລ້ວນີ້ບໍ່? ແມ່ນ ຄົນເລີ່ມເມືອໝົດແລ້ວ. ຂ້າແບ້ສອງໂຕ. ໂດຍ. ໄດ້ແຕ່ແນມເລີຍເນາະ ມື້ໃດເດ້ຊິໄດ້ເປັນຂອງເຮົາ ຊິໄດ້ຂຶ້ນນີ້ເນາະ. ໂດຍ. ຍັງບໍ່ທັນໄດ້ ອັນວ່າເຖິງບັ້ນຢູ່ລາວກໍໄດ້ເນາະ ຍັງດົນຢູ່. ໂດຍ. ຕອນໃດຊິຮອດບັ້ນລາວ. ເມື່ອຍໄດ້ນັ່ງແບບນີ້ ມານັ່ງພີ້ເດ້ບາດ. ໂດຍ. ຕ້ອງນັ່ງ ແລະ ຈຶ້ມ ແຈ້ງແດ່. ໂອ້ ແຈ້ງເວີຍທາງນີ້ເນາະ. ໂດຍ. ມັນບໍ່ສະທ້ອນ ໃຄໆ ເບິ່ງ ແຈ້ງແດ່ພີ່ນ້ອງເອີຍເນາະ. ນີ້ໄດ້ຍິນປະຕູນລາວວ່າ ເຫັນໄມ້ແວບໆ ແລ້ວລາວລົງໄປທາງເຊໂປນພີ່ນ້ອງເອີຍ ກັບບ່າວໄລ. ເຫັນຫຍັງເກາະ? ໄມ້. ອໍ ໂດຍ. ແລ່ນຜ່ານລາວວ່າ ແຕ່ບໍ່ຮູ້ວ່າແມ່ນຫຼືບໍ່. ໂດຍ. ເພາະວ່າໃຫ້ອາຈານລາວສັ່ງມື້ນັ້ນ. ໂດຍ. ເພິ່ນຍັງບໍ່ໃຫ້ຄຳຕອບວ່າໄດ້ໄມ້ຫຍັງແດ່. ໂດຍ. ເນາະ ແຕ່ວ່າຢ້ານບໍ່ແມ່ນດອກ. ໂດຍ. ເພາະວ່າຖາມອາຈານລາວຄືນນີ້ກໍຍັງຢູ່ ດຽວອັນວ່າຖາມເພິ່ນອີກກ່ອນເນາະ. ໂດຍ. ເພາະວ່າໄມ້ມັນບໍ່ມີເດ້ ໄມ້ມັນມີບໍ່ຄົບແດ່. ໂດຍ. ໂຕມີໂຕບໍ່ມີຈັ່ງໃດ ບາງເທື່ອເພິ່ນກໍຢາກຂົນມາບາດດຽວເນາະ ພ້ອມກັນ. ໂດຍ. ບາງເທື່ອເພິ່ນກໍອັນວ່າໄປຫາຜ່າຢູ່ຊີ້ນະ ໂຕມັນບໍ່ມີນະ. ດຽວຊິຖາມທາງອາຈານລາວອີກເທື່ອໜຶ່ງກ່ອນເນາະ ພໍ່ລາວກ່ອນ. ໂດຍ. ຍັງທັນຖາມພີ່ນ້ອງ ວ່າຄືນນີ້ຍັງທັນໄດ້ຄຳຕອບດອກວ່າເນາະ. ໂດຍ. ເພິ່ນຍັງບໍ່ທັນຄອນເຟີມເນາະ. ໂດຍ. ວ່າຊິໄດ້ມື້ໃດຫັ້ນນະເນາະ. ໂດຍ. ເພື່ອສິ້ນເດືອນໄດ້ໄຄຢູ່ດອກເນາະ ເພາະວ່າສິ້ນເດືອນສິ້ນຫຍັງກໍຊິກັບຄືກັນໄດ໋ນີ້. ເອົ້າ ອ້າຍກໍຊິເມືອແລ້ວບໍ່? ຮະ? ອ້າຍກໍຊິເມືອຄືກັນບໍ່? ກໍຍັງຢູ່ຕອນນີ້ ແຕ່ວ່າເຜື່ອໄວ້ຫັ້ນນະ ເຜື່ອ ອໍ ເຜື່ອໄມ້ມາຫັ້ນນະ. ອໍ ໂດຍ. ຢ້ານໄດ້ພຸ້ນແຫຼະວ່າ ໂດຍ ປະມານເກືອບເບິດເດືອນຫັ້ນນະເນາະ ເຜື່ອໄມ້ມັນບໍ່ມີຫັ້ນແຫຼະ ເວລາເພິ່ນໄປຫາ. ໂດຍ. ເນາະ ຖືວ່າບໍ່ໄດ້ໄປໃສມື້ນີ້ເນາະ? ໂດຍ ບໍ່ໄດ້ໄປໃສ. ແມ່ກໍໄປແຕ່ແມ່ເຈົ້າບໍ່ ໄປຂຶ້ນເຮືອນ? ບໍ່ ແມ່ກໍບໍ່ໄດ້ໄປ ທາງແມ່ໄປກິນເຮືອນໃໝ່ນີ້ແມ່ນບໍ່ ເອີ້ນວ່າຫຍັງ? ຫຶ? ໄປຊ່ອຍວຽກເຂົາເຈົ້າ ແລ້ວກະກິນຢູ່ຫັ້ນເລີຍ. ເພາະວ່າເຮືອນຄຽງກັນຈັ່ງຊີ້ລະ ກະໄປໃສກະບໍ່ໄດ້. ເຮົາຕ້ອງຊ່ອຍວຽກຊ່ອຍງານເນາະ. ໂດຍ. ມາແລ້ວເພິ່ນກໍຊ່ອຍເຮົາ. ໂດຍ. ເຮົາຊ່ອຍເພິ່ນ ເພິ່ນຊ່ອຍເຮົາຫັ້ນແຫຼະເນາະ. ໂດຍ. ຊ່ອຍກັບໄປກັບມາຫັ້ນລະ. ໂດຍ. ເນາະ ເພາະວ່າເຈົ້ານະຄະລຳ. ໂດຍ. ກິນເປັນຢາແບບໃດ ຢາເມັດນີ້ບໍ່ ຫຼືວ່າຢາຮາກໄມ້ຕົ້ມ? ຢາຮາກໄມ້ຕົ້ມ ເປັນຢາຂອງຍ່າເຮົາເອງ. ແຕ່ເກົ່າເຄີຍເປັນບໍ່ ຫຼືວ່າຫາກະເລີ່ມເປັນ? ເປັນໂລກຂອງຜູ້ຍິງພີ່ນ້ອງ ມີທຸກຄົນ. ໂດຍ. ກະເປັນດົນແລ້ວ ແຕ່ກະແບບ ແຕ່ກະຮູ້ຢູ່ ແຕ່ວ່າຂ້ອຍຢ້ານເຫັນເອື້ອຍອ້ອຍເປັນຫຼາຍແມ່ນບໍ່? ຫຶ? ຢ້ານມັນຊິເປັນແບບຄືເອື້ອຍອ້ອຍຫັ້ນນະ. ອ້ອຍໃດ? ອ້ອຍບ້ານສາແລວນີ້. ອ້ອຍບ້ານສາແລວ. ເບົາສຽງພາໄປໂຮງໝໍ. ໂອ້ ອໍໆໆ ໂດຍ. ອັນວ່າອັນກ່ຽວກັບມົດລູກເນາະ ນີ້ກະເນາະ. ໂດຍ. ເປັນມົດລູກປັ້ນເບົ້າເນາະ. ໂດຍ. ລາວຜ່າແລ້ວຕິ? ຜ່າແລ້ວ. ຄືວ່າເຈົ້າໄປຢ້ຽມຢູ່ບໍ່? ໂດຍ ໄປຢ້ຽມຢູ່. ໄຄແດ່ບໍ່? ດຽວນີ້ບໍ່? ດຽວນີ້ໄຄແດ່ແລ້ວ ເພາະວ່າແຕ່ກະຍັງເຈັບຢູ່ ແຕ່ກະດີກວ່າເກົ່າແລ້ວ. ເພິ່ນຜ່າໄປແລ້ວ ຜ່າຍາວຊີ້ບໍ່? ບໍ່ຮູ້. ບໍ່ໄດ້ເບິ່ງບໍ່ຈ້ະ? ຂ້ອຍບໍ່ໄດ້ເບິ່ງ. ຮະ? ບໍ່ກ້າເນາະ. ບໍ່ກ້າເບິ່ງ. ແບບບໍ່ກ້າເຂົ້າໝູ່ເບິ່ງຕິ. ສ່ວນຫຼາຍເພິ່ນຊິຜ່າຍາວ. ແມ່ນບໍ່? ເພິ່ນຊິຜ່າແບບນີ້. ຮະ? ຜ່າ ມັນຊິບໍ່ຕາຍຕິ? ບໍ່ຕາຍ ເພາະເມຍບ່າວບຸນກໍຜ່ານີ້ຄືກັນ. ອໍ ໂດຍ. ມົດລູກຄືກັນນັ້ນກໍໄດ້. ໂດຍ. ຜ່າອອກເລີຍ ເພາະວ່າມັນເຈັບເດ້ເນາະ. ໂດຍ. ເພາະວ່າຜູ້ຍິງນີ້ສ່ວນຫຼາຍຊິເປັນກ່ຽວກັບໂຕນີ້ເນາະ. ໂດຍ. ເຈັບ ເປັນຫຍັງເນາະ ມັນເປັນແນວໜຶ່ງກັບແນວໜຶ່ງ. ໂດຍ. ທີ່ວ່າກິນຢາຮາກໄມ້ນີ້ຄະລຳເນາະ. ໂດຍ. ເຮົາກິນຫຍັງໄດ້ຈ້ະບາດນີ້? ກິນໄດ້ແຕ່ຄັນປາຫັ້ນ ປາຂາວຫັ້ນແມ່ນບໍ່? ເຮົາຕ້ອງປີ້ງໃຫ້ແຫ້ງ. ບໍ່ແຫ້ງມັນເປັນຫຍັງ? ຄັນບໍ່ແຫ້ງລະຊິແບບພໍດີ ແລ້ວເຮົາກິນບໍ່ໄດ້ ຄະລຳ ເຂົາເຈົ້າບໍ່ໃຫ້ກິນ ເພາະວ່າໄດ້ກິນຄາວເດ້. ອັນນີ້ລະໃຫ້ປີ້ງໃຫ້ແຫ້ງເລີຍ. ຄັນປາໂຕໃດຢູ່ໃນຖ້ຳ ຫຼືວ່າຢູ່ໃນດິນ ຂຸດດິນຢູ່ຫັ້ນແມ່ນບໍ່? ກິນບໍ່ໄດ້. ຄະລຳອີກ ປາອັນໃນຖ້ຳໃນດິນນີ້. ແມ່ນ ຂຸດໃນດິນກໍໄດ້. ໂດຍ ເພາະວ່າບໍ່ໄດ້ເຂົ້າມາມື້ວານ ເຂົ້າມາແຕ່ມື້ຊືນເນາະ. ໂດຍ. ມື້ວານນີ້ວ່າຊິເຂົ້າມາຢູ່ ຄ່ຳ ເລີຍບໍ່ໄດ້ເຂົ້າມາເນາະ. ຮ້ອນແລ້ວມື້ນີ້ ແດດແລ້ວ. ໂດຍ. ຝົນບໍ່ຕົກເລີຍພີ່ນ້ອງ ຖືວ່າແລ້ງນີ້ໃນປີນີ້ນະ. ໂດຍ. ເນາະ ຊິໄດ້ກິນເຂົ້າຢູ່ບໍ່ເນາະ? ເພິ່ນປູກເຂົ້າປູກຫຍັງ ບໍ່ໄດ້ປູກເຂົ້າ ປູກມັນ ທັງມັນທັງເຂົ້າໄດ໋ ຄັນມັນແດດແນວນີ້. ໂດຍ. ເນາະ ຄົນປູກເຂົ້າ ດຳນາດຳຫຍັງ ເອົາອັນນ່າ ຫຍັງ ຫວ່ານເອົາກໍມັນກໍຢາກຕາຍຄືກັນແຫຼະ ບໍ່ມີນ້ຳ. ໂດຍ. ດຳແລ້ວກໍບໍ່ມີນ້ຳຊີ້ເດ້. ໂດຍ. ບໍ່ໄດ້ຕົກຫຼາຍມື້ເລີຍເນາະ. ແມ່ນ ເປັນທິດໄດ໋ ຝົນບໍ່ໄດ້ຕົກ. ໂດຍ. ຕົກກໍຕົກແບບຈາກແລ້ວກໍໄປເລີຍນະ. ຕົກປ່ອຍໆຊື່ໆ ແລ້ວກໍຫາຍໄປທິດ. ຕົກແບບບໍ່ແຮງເນາະ. ໂດຍ. ມະນຸດແດດອົບເອົ້າ. ວານນີ້ຄືຊິຕົກຢູ່ບັດ. ແມ່ນ. ບໍ່ຕົກ. ໂດຍ. ເນາະ ຄືຊິຕົກຢູ່ ມືດໆຢູ່ ບໍ່ຕົກເລີຍວານ. ມື້ນີ້ບັດເອົ້າຢູ່ມື້ນີ້ ເອົ້າແບບ ໂດຍ. ຄືວ່ານະ ເພິ່ນແຈ້ງມາ ບາງເທື່ອກໍວ່າມີຝົນຢູ່ພຸ້ນຢູ່ພີ້ຢູ່ເດ້ ຫາກແຕ່ວ່າມັນ ໂດຍ ບໍ່ຕົກ ມັນບໍ່ຕົກທາງນີ້ຊື່. ແມ່ນ. ແຈ້ງມາຢູ່. ໂດຍ. ແຕ່ວ່າຕົກທາງອື່ນເດ້. ຕົກ ແຕ່ທາງນີ້ບໍ່ຕົກ. ແຕ່ວ່າທາງບ້ານກໍບໍ່ໄດ້ຕົກຄືກັນ. ອໍ ໂດຍ. ທາງບ້ານກໍບໍ່ໄດ້ຕົກຄືກັນ ແລະເນາະ ໄມ້ກໍລໍເບິ່ງພີ່ນ້ອງເອີຍ ວ່າມື້ໃດຊິໄດ້ມາ ໂດຍ ເນາະ. ໂດຍ. ຊິໄດ້ມາມື້ໃດ ເພາະວ່າມັນຍັງທັນໄດ້ຮູ້ພີ່ນ້ອງເນາະ ວ່າມີໄມ້ຫຍັງແດ່ ເພິ່ນມີຕອນນີ້ຫັ້ນນະ. ໂດຍ. ມື້ນັ້ນເພິ່ນກໍຍັງທັນໄດ້ໃຫ້ຄຳຕອບ ທາງອາຈານລາວວ່າ ໂດຍ ເພິ່ນໄລ່ເບິ່ງກ່ອນເນາະ ເລີ່ມສັ່ງແລ້ວ 20 ປາຍລ້ານ. 20 ປາຍລ້ານບໍ່? ໂດຍ. ສະເພາະໄມ້ ແຕ່ວ່າບໍ່ຮູ້ວ່າຊິພໍບໍ່ພໍແລ້ວ 20 ປາຍລ້ານນີ້ ເຮົາສັ່ງ ໂດຍ. ມາກ່ອນ ເພາະວ່າມັນມີໄມ້ 6 ແມັດແດ່ 4 ແມັດແດ່ ແລ້ວອາຈານລາວເນາະ. ໂດຍ. ຕົວ 4 ແມັດນະມັນຕ້ອງເພີ່ມ. ໂດຍ. ເພາະວ່າສັ່ງ ວ່າຊິສັ່ງຄືກັນນ້ອງລຽງ ມັນໄມ້ 6 ແມັດເບິດເລີຍນະ ອັນນັ້ນນະ ມັນບໍ່ມີ. ໂດຍ. ເພາະວ່າໄດ້ 6 ແມັດເບິດເລີຍ ກະມັນຊິກະອີກລາຄາ ມັນກະຊິຖືກລົງອີກ. ໂດຍ. ເນາະ ຕາມລາວວ່າເນາະ ອັນນີ້ມັນເປັນໄມ້ 4 ແມັດ ແລ້ວເຮົາເອົາມາຕໍ່ບາດນີ້. ໂດຍ. ເອົາມາຕໍ່ແລ້ວເຮົາຕ້ອງເພີ່ມໄມ້ຂຶ້ນອີກບາດນີ້. ໂດຍ. ຈາກສອງອັນກໍເປັນສີ່ອັນຊີ້ເດ້. ເຮົາກໍເພີ່ມເງິນອີກບາດນີ້. ໂດຍ. ແນວນີ້ ເອົາ ດຽວຈັກໜ່ອຍກ່ອນ ຊິໂທຫາທາງອາຈານເນາະ. ໂດຍ. ໂທຖາມລາວວ່າສະຫຼຸບໄດ້ມື້ໃດ ພີ່ນ້ອງ ໄມ້ຕອກຂອບຕາ ຖ້າວ່າໄດ້ແລ້ວ ເຮົາກໍຊິໄດ້ລວບລວມເງິນເນາະ. ໂດຍ. ວ່າເອົານຳໃຜແດ່ຈ່າຍນະ. ໂດຍ. ແຕ່ວ່ານຳບ່າວບຸນກໍ 19 ລ້ານນັ້ນແຫຼະ. ໂດຍ. ທາງບ່າວຕູນເພິ່ນມີມາເພີ່ມອີກບໍ່? ວານນີ້ບໍ່? ບໍ່ ວານຊືນນີ້ແລ້ວ. ວານນີ້ບໍ່ໄດ້ມີບໍ່? ໂດຍ. ມີແຕ່ມື້ຊືນເນາະ. ລ້ານໜຶ່ງບໍ່ມື້ນັ້ນ? 9 ແສນ. 9 ແສນ. ແຕ່ໃກ້ຊິຮອດລ້ານໜຶ່ງແລ້ວ. ສະເພາະລາວມີເທົ່າໃດ? ໄດ້ບໍ່ປະມານ 5 ລ້ານບໍ່? 5 ລ້ານ. 5 ລ້ານປາຍນີ້. 5 ລ້ານ. ໂດຍ. ພໍຢູ່ ສະເພາະຄ່າໄມ້ກໍບໍ່ພໍ ກໍຕື່ມເອົາອັນນັ້ນນຳຜູ້ທີ່ວ່າມີອີກເນາະ. ໂດຍ. ພໍຢູ່ ພໍຢູ່ ໄມ້ ຖ້າມັນເຫຼືອປຸບ ເທົ່າໃດເທົ່າໃດ ຈັ່ງລວບລວມວ່າມັນໄດ້ເທົ່າໃດ ໄດ້ຈັກລ້ານເນາະ. ຫຼັງຈາກເຮົາຊື້ໄມ້ແລ້ວກໍຊິເປັນຄ່າຊ່າງບາດນີ້. ໂດຍ. ເນາະ ຫຼັກໆຄ່າຊ່າງນະ. ດຽວເອົາໄດ້ໄມ້ມາແລ້ວ ເຮົາຈຶ່ງໄປຖາມເບິ່ງຊ່າງແຖວນີ້ນະພີ່ນ້ອງ. ໂດຍ. ຊ່າງອັນເພິ່ນເຮັດເຮືອນອັນຫຼັງນີ້ເນາະ. ໂດຍ. ເຮົາກໍຕ້ອງຖາມເພິ່ນກ່ອນເນາະ ວ່າເພິ່ນເຮັດລາຄາເທົ່າໃດຊີ້ນະ. ໂດຍ. ເພື່ອໄດ້ລາຄາຖືກກໍເອົາເພິ່ນນະ ເນາະ. ໂດຍ. ເພາະວ່າຂະໜາດເຮືອນນີ້ສ່ຳເຮືອນໃຈດີ ແລ້ວກໍເຮືອນນ້ອງລຽງເນາະ. ໂດຍ. ສ່ຳກັນເບິດເລີຍ ແຕ່ວ່າຕ່າງແຕ່ແອ້ມອັນນີ້ນະເນາະ. ໂດຍ. ແອ້ມເບິດເລີຍ ເພາະວ່າແອ້ມເບິດເລີຍນີ້ອາໄສແບບວ່ານອນຫຼາຍຄົນຫັ້ນນະ ມາກັ້ນ ໂດຍ ກັ້ນຫ້ອງໜຶ່ງເນາະ ຫ້ອງໜຶ່ງ ແຕ່ບໍ່ກັ້ນກໍນອນໄດ້ຢູ່ເນາະ ທາງເນາະ ບໍ່ໄດ້ນັ້ນປານໃດເນາະ. ໂດຍ. ເພາະວ່າສ່ວນຫຼາຍກໍບໍ່ໄດ້ຄ່ອຍກັ້ນເນາະ. ໂດຍ. ນອນເປັນຜຽກຢູ່ ເພາະວ່າເຂົາເຈົ້າບໍ່ມີເດ້ ຄັນມີກໍຊິກັ້ນເບິດ. ແຕ່ແບບວ່າເງິນງົບບໍ່ພໍແມ່ນບໍ່ ເຂົາເຈົ້າກໍເລີຍບໍ່ກັ້ນ ແລ້ວຖ້າມື້ໃດມີເງິນແລ້ວເຂົາເຈົ້າຈຶ່ງໄດ້ກັ້ນອີກ. ແມ່ນ. ໂດຍ. ເວົ້າງ່າຍ ເຮົາບໍ່ມີຫັ້ນແຫຼະ ມັນຈັ່ງບໍ່ໄດ້ກັ້ນນະ. ໂດຍ. ຄືກັນນັ້ນແຫຼະ ໃຜກໍໄດ້ ແຕ່ວ່ານີ້ເຮົາກໍໄດ້ເຮັດແລ້ວກໍໄດ້ແບບວ່າກັ້ນໃຫ້ເລີຍນະພີ່ນ້ອງ ແຕ່ລະຄົນເນາະ. ໂດຍ. ຮ້ອນແທ້ນີ້ເນາະ. ແມ່ນ. ເຫື່ອໄຫຼໄຄຍ້ອຍ. ຕິດແລ້ວບໍ່ບັກນັດເຈົ້າ? ບໍ່ຮູ້ຄືກັນ. ບໍ່ຕາຍເນາະ ບໍ່ຕາຍງ່າຍເນາະບັກນັດເນາະ. ແມ່ນ. ບໍ່ໄດ້ຕາຍງ່າຍເດ້. ໂດຍ. ປູກປີນີ້ປີໜ້າໄດ້ກິນພີ່ນ້ອງ. ແມ່ນ. ເອົາອັນວ່າອັນເຮົາຫັກເອົານຳໝາກມັນເນາະ. ໂດຍ. ບັດປີໜ້າກໍຫັກເອົາຕົວນຳໝາກນັ້ນປູກຕໍ່ອີກເນາະ. ແມ່ນ. ໃຜໄປຫາໜໍ່ໄມ້ວານ? ຫຶ? ໃຜໄປຫາໜໍ່ໄມ້ວານ? ທາງແມ່ໄປ. ແມ່ບໍ່? ໂດຍ. ມີແຕ່ໜໍ່ໄມ້ໄລ່ເນາະ. ໂດຍ. ຕົ້ມນີ້ບໍ່? ຮະ? ຕົ້ມຢູ່ນີ້ບໍ່? ບໍ່ ຕົ້ມຢູ່ບ່ອນຫັ້ນຄືເກົ່າ. ເພາະວ່າເຫັນໜໍ່ໄມ້ໄລ່ມື້ຄືນນີ້ ປໍກິນກັບຕັກກະແຕນ. ເຈົ້ານະ? ໂດຍ. ຄືຊິແມ່ນຂອງນ້ອງປັອບວ່າເບິ່ງ. ໂດຍ. ເຈົ້າໃຫ້ໃຜ? ໃຫ້ປະຕູນ? ໃຫ້ເບົາ ແມ່ນບໍ່? ກໍຄືຊິແມ່ນ ປະຕູນ ຈັກປະຕູນ ຈັກເບົາໄລກັບລຸງເຮີມ. ເນາະ. ແມ່ນ. ແຕ່ວ່າຍັງບໍ່ທັນຈືດຄັກ. ແມ່ນ. ຍັງຂົມຢູ່. ໂດຍ. ຍັງຂົມຢູ່. ຕົ້ມໜໍ່ໄມ້ວານເນາະ. ໂດຍ. ແມ່ໄປຫາກິນເບິດແລ້ວບໍ່? ເບິດແລ້ວ. ເບິດຮຽບຮ້ອຍ. ໜໍ່ໄມ້ນີ້ກິນໄດ້ບໍ່ເຈົ້າ? ກິນໄດ້ຢູ່. ບໍ່ຜິດບໍ່? ໂດຍ. ເຫັນວ່າຢ່າຜິດເນາະ. ບໍ່. ໜໍ່ໄມ້ນີ້ກິນໄດ້. ໂດຍ. ໄກ່ນີ້ບໍ່ໄດ້. ໂດຍ. ໝູກໍບໍ່ໄດ້. ໄດ້ຢູ່ ແຕ່ວ່າກິນ ເອົາ ແຕ່ ຄິດວ່າເຮົາຊິກິນຮອດດົນປານໃດຊະ ອັນນີ້ນະ? ກິນອາທິດໜຶ່ງກໍບໍ່ໄດ້ກິນແລ້ວ. ຫື? ກິນ ເຂົາໃຫ້ກິນແຕ່ອາທິດດຽວ. ເປັນຫວານເນາະ. ຮະ? ເປັນຫວານລະຫວາ? ຂ້ອຍບໍ່ຮູ້. ເອົ້າ ກໍຮາກໄມ້ຫວານ ມີຫວານນຳລະຫວາ? ອັນຕົ້ມນະ. ໂດຍ. ຂົມບໍ່? ກໍບໍ່ໄດ້ຂົມປານໃດ. ຂົມປານໃດ. ໂດຍ. ພໍກິນໄດ້? ພໍກິນໄດ້. ຕ້ອງກິນຕະຫຼອດໄດ໋ ນ້ຳນີ້ນະ. ໂດຍ. ຄືເວົ້າງ່າຍ ພາຍໃນອາທິດໜຶ່ງຕ້ອງກິນແຕ່ນ້ຳໂຕນີ້. ແມ່ນ. ໄປໃສກໍແມ່ນ ຖືໄປເລີຍ. ຖືໄປນຳ. ໂດຍ. ຊິໄປໄຮ່ໄປສວນ ເຈົ້າກໍຕ້ອງຫາຍໄປນຳ. ຖືໄປ. ລຳບາກເດ້ ກິນນ້ຳຕົ້ມຮາກໄມ້ນີ້ ພີ່ນ້ອງເອີຍ. ໂດຍ. ຄືເຮົາເປັນໂລກກະເພາະອີ່ຫຍັງຄືກັນ. ໂດຍ. ຕົ້ມຮາກໄມ້ດີກະເພາະນີ້ ຕົ້ມຖືກິນແຕ່ນ້ຳນັ້ນແຫຼະ. ກິນນ້ຳອື່ນກໍເຈັບໂລດເດ້. ໂດຍ. ກິນນ້ຳອື່ນ ນ້ຳດິບ ແບບວ່າບໍ່ໄດ້ຕົ້ມນະ ເຈັບໂລດເດ້. ເຈັບ. ເພາະເຮົາເຄີຍກິນໂຕອັນນີ້ ນ້ຳນີ້ ໂຕນີ້ເດ້. ໂດຍ. ນ້ຳຕົ້ມນະ ກິນດີ ຮາກໄມ້ດີກະເພາະອີ່ຫຍັງນະ. ໂດຍ. ໂອ້ຍ ໝົດເນາະຢູ່ນີ້ ໝົດຄັນຄັບ ໄຕ່ຂຶ້ນກິນນີ້ ໂອ້ ຄັນຄໍ. ພໍດີ ພໍດີເນາະ ກະພາກລາວກໍໄດ້ ອັນນີ້ນະ. ໂດຍ. ເພິ່ນເອີ້ນກະພາກບໍ່ທາງນີ້ກໍໄດ້? ອັນນີ້ບໍ່? ຂ້ອຍບໍ່ຮູ້ນະ. ຫຶ? ຂ້ອຍບໍ່ຮູ້. ເອົ້າ ພາສາລາວເພິ່ນເອີ້ນກະພາກ. ແມ່ນບໍ່? ພາສາຂ້ອຍເອີ້ນວ່າຕະປາງ. ຕະປາງ. ໂດຍ. ສະໄໝແຕ່ກີ້ກໍນອນກັນແນວນີ້ກໍໄດ້. ໂດຍ. ນອນນີ້ ໂອ້ ໜີບກົ້ນໄດ້ນີ້ນະ. ໂດຍ. ຍາມນອນ ເວລາອັນຕີງພິກຄີງ. ແມ່ນ. ໜີບກົ້ນວະ. ໂດຍ. ດຽວນີ້ກໍຍັງນອນ. ຮະ? ດຽວນີ້ຈຸຂ້ອຍກໍຍັງນອນຢູ່ນີ້. ອັນນີ້ເຮືອນນີ້ກໍປູນີ້ເນາະ. ແມ່ນ. ປູກະພາກ. ໂດຍ. ທົນຢູ່ເດ້ນີ້. ໂດຍ. ໄດ້ຢູ່ 2 ປີ 3 ປີບໍ່? ບໍ່ຮູ້ຄືກັນເນາະ. ເອົາ ອັນປູນັ້ນໄດ້ຈັກປີຊະ? ປະມານປີປາຍ. ໄປຫາໄກໄດ້ໄມ້ນີ້ກັນນະ. ໂອ້ ບໍ່ໄດ້ໃກ້ນະນີ້. ໄກເຕີບ. ຂຶ້ນຢູ່ເຂົາຢູ່ພູພຸ້ນນະ ແຖວໆນີ້ບໍ່ຄ່ອຍມີ. ເຮົາຕ້ອງແບກມາ. ໂດຍ. ຄຶ້ມມາໄດ້ ປັອບໄວ້ບັດນີ້ເນາະ. ນີ້ບັດນີ້ ໂດຍ ອັນນີ້ບັດອັນວ່າຄຶ້ມໆ ຕັ້ງເຄົ້າເມກມາບັດນີ້ ກໍຄືວ່າໄລ່ໄປໄດ້ ແລ້ວກໍແຈ້ງໄປບັດນີ້. ໂດຍ. ເນາະ. ເຮົາຄະລຳຂອງກິນແນວນີ້ນີ້ ມີສິດຈ່ອຍໄດ໋. ອັນນີ້ກໍຈ່ອຍແລ້ວ. ຈ່ອຍແລ້ວບໍ່? ໂດຍ. ຄໍເລີ່ມໂກນລົງແລ້ວບໍ່? ໂດຍ. ຈ່ອຍລົງ. ຮູ້ສຶກວ່າຕົວເອງຈ່ອຍລົງຢູ່ບໍ່ ຄ່າຄະລຳນີ້? ໂດຍ ເພາະວ່າເຮົາບໍ່ຄ່ອຍໄດ້ກິນເຂົ້າເດ້. ເພາະວ່າສ່ວນໂຕຂ້ອຍຫັ້ນ ຄັນຂ້ອຍກິນເຂົ້າຫຼາຍຫັ້ນຊິອ້ວນໄວ. ຄັນກິນເຂົ້າໜ້ອຍຫັ້ນຊິຈ່ອຍໄວ. ພຽງແຕ່ຄັນເຮົາບໍ່ໄດ້ເປັນຫຍັງກໍເຮົາອົດບໍ່ໄດ້ແມ່ນບໍ່? ແມ່ນ. ເຮົາຕ້ອງຢາກເຂົ້າ. ໂອ້ ເຮົາຊິອ້ວນຂຶ້ນ. ເຮົາເຮັດຫຍັງເຮົາກະເມື່ອຍ ເຮົາກໍຢາກ ໂດຍ ກິນເຂົ້າຫຼາຍ. ໂດຍ. ເນາະ. ແຕ່ອັນນີ້ກິນ ເວົ້າງ່າຍກິນແນວບໍ່ແຊບນະ ອັນນີ້ນະ. ໂດຍ. ມັນກໍເລີຍບໍ່ຕຸ້ຍ. ແມ່ນ. ເຮົາກິນແນວໝູໄກ່ຫຍັງມັນກະຕຸ້ຍໄວ. ໂດຍ. ນີ້ກິນແນວບໍ່ແຊບ ກິນຜັກກິນ ຈັ່ງຊີ້ມັນກໍບໍ່ຢາກ. ໂດຍ. ກິນເລື້ອຍໄດ້ ກິນຊຸມື້ຈ້ຳແຈ່ວຊີ້ນະເນາະ ຈ້ຳແຈ່ວໜໍ່ໄມ້ໜໍ່ມັນໄປ. ອັນນີ້ເອົາດິນມາໃສ່ນີ້ໃຫ້ມັນອອກ ມັນຊຸ່ມເນາະ. ໂດຍ. ຄັນຝົນຕົກ ຊ່ຳຊິກິນກໍດຽວນີ້ກໍໄດ້. ແມ່ນບໍ່? ເອົ້າ ມັນເປັນຍອດໃຫຍ່ເດ້ນີ້ນະ. ໂດຍ. ຍອດຍາວຊ້ຳ. ໂດຍ. ເອົາ ສາມສີ່ຍອດນີ້ກະໄດ້ຫຼາຍແລ້ວ ແກງ ຊ່ຳແກງນະ. ເອົາ ມີແຕ່ລໍເບິ່ງພີ່ນ້ອງເອີຍເນາະ ເລື່ອງໄມ້ເລື່ອງຕອກ. ໂດຍ. ລໍເບິ່ງມື້ໃດແທ້ ໄດ້ມາກໍໄວ້ໝ່ອງເກົ່າຫັ້ນແຫຼະເນາະ. ໂດຍ. ໄວ້ບ່ອນເສົາຕະກີ້ຫັ້ນແຫຼະ ຫາແນວຄຸມໄວ້. ໂດຍ. ເພາະວ່າເສົາໄປໄວ້ຫັ້ນແລ້ວ ຄືງູກິນຂຽດນີ້ບັດນີ້ເນາະ. ວ່າຄືງູກິນຂຽດນີ້ບັດນີ້ຫວາ? ຮູ້ຈັກບໍ່ງູກິນຂຽດ? ຮູ້. ຄືງູກິນຂຽດນະ ມັນອັນນ່າ ຄົດເດ້ ມັນປຸ້ງກິ້ວ ມັນໄມ້ດິບເດ້. ໂດຍ. ໄມ້ດິບນະ ເຮົາບໍ່ໄດ້ອັນວ່າດັດໄວ້ເດ້ ສ່ວນຫຼາຍເພິ່ນຊິເອົາແນວທັບໄວ້ໃດ໋. ໂດຍ. ຫຼັກໆ ໄອ້ດີຜູ້ເຖົ້າຜູ້ໂອເພິ່ນພາເຮັດຢູ່. ໂດຍ. ຄືແປ້ນຫຍັງເພິ່ນກໍຊິຄ້ຳໄວ້ເນາະ ຍຶດໄວ້. ໂດຍ. ມັນກໍຊິບໍ່ບິດ ເນາະ. ໂດຍ. ໄມ້ນີ້ກະ ມາແຕ່ລະລັອດນີ້ກະຖືກຊ່ວງງາມກະງາມ. ໂດຍ. ເຮືອນໃຈດີນະງາມ ແຕ່ເຮືອນລ້ຽງນີ້ບໍ່ຢາກງາມປານໃດ. ໂດຍ. ໄມ້ນະ ແຕ່ວ່າມັນຊິແຫ້ງກວ່າເທົ່ານັ້ນ. ໂດຍ. ແຕ່ວ່າມັນຢາກບິດຫັ້ນນະ. ໂດຍ. ບໍ່ງາມປານໃດລັອດນີ້ເນາະ ຄືກັນກັບເສົາເຈົ້ານີ້ນະນີ້ ບາງລັອດກໍງາມ. ໂດຍ. ມາເສົາຂອງເຈົ້າບັດບໍ່ງາມ ລັອດຂອງເຈົ້ານີ້ ປ່ຽນແນວໃດກໍຍັງຄືເກົ່າ. ໂດຍ. ເນາະ ຈົນບໍ່ມີຊິປ່ຽນເດ້. ແມ່ນ. ບໍ່ມີເສົາຊິປ່ຽນບັດນີ້. ໂດຍ. ເນາະ ເມື່ອຍບໍ່ຕອນນີ້ ເປັນຈັ່ງໃດ? ກໍເມື່ອຍຢູ່ລະ. ຮະ ເປັນໄດຄືເມື່ອຍ? ກໍເມື່ອຍ ບໍ່ຮູ້ຄືກັນ ຢູ່ຊື່ໆກໍເມື່ອຍ. ເມື່ອຍແລ້ວມັນຮ້ອນເນາະ. ໂດຍ. ເຮົາເມື່ອຍຄະລຳຂອງກິນເຮົາເນາະ. ໂດຍ. ຮ່າງກາຍກໍເລີຍອ່ອນເພຍບາດນີ້. ໂດຍ. ກິນຕົ້ມໝີ່ກໍໄດ້ຢູ່ຕິ? ບໍ່ໄດ້ເບິດ. ຮະ? ກິນໝາກເຜັດກໍຍັງບໍ່ໄດ້. ມັນແສບບໍ່? ບໍ່ໄດ້ແສບ ເຂົາເຈົ້າບໍ່ໃຫ້ກິນ. ບໍ່ໃຫ້ກິນອີກໝາກພິກ? ແມ່ນ. ກິນໄດ້ແຕ່ປາໂຕແຫ້ງຫັ້ນແຫຼະ. ມັນຊິຈັກແຊບຢູ່ບໍ່? ບໍ່ໄດ້ຈ້ຳຫຍັງຊ້ຳບໍ່? ແຈ່ວບໍ່ໄດ້ຈ້ຳ ມີແຕ່ໃສ່ເກືອແປ້ງນົວຫັ້ນ ປີ້ງໃຫ້ແຫ້ງໆ. ໃສ່ແປ້ງນົວກໍບໍ່ໄດ້ ໃສ່ໄດ້ແຕ່ເກືອ. ເອົ້າ ມັນຊິຈັກແຊບຫຍັງນະ? ກໍອັນນີ້ນະ ຄືກັບກິນຫາງໄມ້ຫັ້ນແຫຼະ. ຮະ? ບໍ່ໄດ້ແບບ ມັນກໍບໍ່ມີລົດຊາດອີ່ຫຍັງດອກ. ເນາະ ໝາກໄມ້ໝາກຕອກກິນໄດ້ເນາະ? ກິນບໍ່ໄດ້. ເອົາ ໝາກໄມ້ຊື່ ບໍ່ໄດ້. ເອົ້າ ມື້ນັ້ນເຈົ້າກິນໝາກນັດເດ້? ໝາກນັດມື້ໃດ? ມື້ຫັ້ນນະຍັງບໍ່ທັນໄດ້ກິນ. ຍັງບໍ່ໄດ້ກິນອັນຕົ້ມຢາ? ແມ່ນ. ບໍ່ເປັນຫຍັງເນາະ? ໂດຍ. ເວົ້າງ່າຍ ຄະລຳລະຫວ່າງເຮົາກິນໂຕນີ້ຊື່ນະ. ແມ່ນ. ເພື່ອບໍ່ໃຫ້ຜິດຫວານຜິດຢາເພິ່ນ. ໂດຍ. ຮູ້ແລ້ວເນາະ ຍັງເຫຼືອອີກອາທິດໜຶ່ງບໍ່ ຫຼືວ່າຈັກມື້? ເບິດອາທິດໜຶ່ງ ເຫຼືອອາທິດໜຶ່ງ ເຂົາເຈົ້າກໍໃຫ້ຄະລຳ ແຕ່ກໍບໍ່ໄດ້ກິນຢາແລ້ວ ແຕ່ກໍສ່ວນຫຼາຍກໍໄດ້ກິນຢູ່ ຢ່າງອື່ນຫັ້ນນະ. ແຕ່ວ່າບໍ່ໄດ້ກິນນ້ຳຮ້ອນເນາະ? ໂດຍ. ຄະລຳໄປຕໍ່ອີກ. ໂດຍ. ຂະໜົມໄດ້ກິນໄດ້ບໍ່? ບໍ່ໄດ້ອີກ? ໂດຍ. ເອົາ ຂະໜົມກໍກິນບໍ່ໄດ້? ບໍ່ໄດ້. ມັນເປັນຫຍັງ? ກໍບໍ່ໄດ້ເປັນຫຍັງ ເຂົາເຈົ້າບໍ່ໃຫ້ກິນຄະລຳ. ເອົ້າ ກິນຂະໜົມກໍບໍ່ໄດ້? ໂດຍ ບໍ່ໄດ້. ຢ່າໄດ້ຊະ ວ່າຊິເອົາຂະໜົມໃຫ້ກິນຢູ່ ກິນບໍ່ໄດ້ເນາະ? ກິນບໍ່ໄດ້. ຂະໜົມຫຍັງກໍບໍ່ໄດ້? ບໍ່ໄດ້ເບິດ. ເອົ້າ ຊ່າງວ່າແທ້. ຄະລຳແບບນີ້ກໍຕາຍແລ້ວເນາະ. ໂດຍ. ຂະໜົມກໍກິນບໍ່ໄດ້. ໂດຍ. ຮາກໄມ້ຫຍັງນີ້ ຄືຄະລຳເບິດຄັກແນ່ແທ້ນີ້? ຂ້ອຍກໍບໍ່ຮູ້ຄືກັນ. ເພິ່ນກິນແຕ່ເກົ່າເຄີຍເຊົາບໍ່? ໂດຍ. ກິນເທື່ອດຽວແລ້ວເຊົາເລີຍ? ກໍບໍ່ຮູ້ຄືກັນ. ເອົາຊະເນາະ. ໂດຍ. ເອົາລະ ດຽວຈັ່ງໄປຫາຂະໜົມໄວ້ໃຫ້ນ້ອງເຈົ້ານະ ເຈົ້າກິນບໍ່ໄດ້ກໍເນາະ. ໂດຍ. ລາວກິນຂະໜົມບໍ່ໄດ້ພີ່ນ້ອງເອີຍເນາະ. ໂດຍ. ມີແຕ່ຫາໄປຕ້ອນນ້ອງລາວແຫຼະພີ່ນ້ອງເອີຍເນາະ ໃນລົດພຸ້ນ. ກິນຫຍັງກໍບໍ່ໄດ້ ແລ້ວກໍລຳບາກຢູ່ແລ້ວແບບນີ້. ໂດຍ. ເນາະ ມີແຕ່ນອນຢູ່ຢ່າງດຽວແຫຼະ. ເປັນບັກຂີ້ຄ້ານຢູ່ແລ້ວບາດນີ້. ໂດຍ. ໂອ່ງຂີ້ຄ້ານຢູ່ແລ້ວ. ເຮັດໄດ້ຈັ່ງວ່າ. ໂດຍ. ມັນເຮັດຫຍັງບໍ່ໄດ້ເດ້ນີ້ເນາະ. ໂດຍ. ກິນອາຫານບໍ່ພຽງພໍນີ້ເມື່ອຍເດ້. ໂດຍ. ອ່ອນເພຍເນາະ. ໄປຊະ ຈັກໜ່ອຍດຽວໄປເອົາຂະໜົມໃຫ້ເພິ່ນຢູ່ໃນລົດ ຕ້ອນນ້ອງລາວ ພີ່ນ້ອງເນາະ. ໂດຍ. ໄປ ຈັ່ງໃດກໍລໍເບິ່ງໄມ້ເນາະ ດຽວຊິຖາມທາງອາຈານລາວກ່ອນ. ໂດຍ. ວ່າສະຫຼຸບເພິ່ນໃຫ້ຄຳຕອບມື້ໃດເນາະ. ແຕ່ວ່າບ່າວຕູນເຫັນໄມ້ສວນມາຢູ່ ຢ້ານບໍ່ແມ່ນເນາະ ເພາະວ່າຊັ້ນອາຈານລາວລາວກໍບອກແລ້ວເນາະ ເພາະວ່າ ໂດຍ ລາວເປັນຄົນສັ່ງເດ້ ໃຫ້ລາວເປັນຄົນສັ່ງ. ສ່ວນເລື່ອງຈົດເອົາລາຍລະອຽດນີ້ໃຫ້ຊ່າງແດ່ເນາະ ຈົດໃຫ້ໄມ້ ແຕ່ວ່າເລື່ອງຄົນເຮັດນີ້ ເຮົາຍັງບໍ່ທັນຮູ້ວ່າຊິເອົາຊ່າງໃດ ຖ້າບໍ່ມີ ມັນລາຄາດຽວຍ່ອມເຍົາຄືກັນ ກໍແມ່ນຊ່າງເກົ່າເນາະ. ໂດຍ. ກໍວ່າຫາໃນບ້ານນີ້ມັນຖືກກວ່າຊ່າງແດ່ ກໍຫາເອົາໃນບ້ານພີ່ນ້ອງເນາະ. ໂດຍ. ຖາມເບິ່ງນຳກັນເນາະ. ເອົາ ຢູ່ດີມີແຮງ ອົດ ໂດຍ ເຂົ້າຄືເກົ່າເນາະ ອົດອາຫານການກິນຄືເກົ່າເນາະ. ໂດຍ. ແນມເບິ່ງເພິ່ນຂຶ້ນເຮືອນ ກິນລາບຊີ້ນແຊວໆ ບໍ່ໄດ້ກິນລາວກໍໄດ້ເນາະ. ໂດຍ. ໂອ້ຍ ຕາກະບ່າວລາວພີ່ນ້ອງເນາະ. ໂອ້ ໂດຍ ຄຶ້ມຟ້າຄຶ້ມຝົນມາເລີຍພຸ້ນເນາະ ທີ່ນີ້ແດດພີ່ນ້ອງເອີຍ. ໂອ້ ເພິ່ນມາລ້າງຖ້ວຍລ້າງບ່ວງບໍ່ນັ້ນນະ? ໂດຍ. ເນາະ ພຸ້ນ ຂຶ້ນເຮືອນໄດ້ແລ້ວພີ່ນ້ອງເອີຍ. ເຮືອນຫຼັງບັກໃຫຍ່ເນາະ. ໂດຍ. ໄປຊະພີ່ນ້ອງເນາະ ສຳລັບມື້ນີ້ກໍໄປກ່ອນເດີ ພົບເຈີກັນໃໝ່ເນາະ ລໍເບິ່ງນຳກັນ ໄມ້ຕອກຂອງຕາເນາະ. ໄປແລ້ວພີ່ນ້ອງ ສະບາຍດີເດີ.